ມາທັກທາຍສະບາຍດີຄືເກົ່າພີ່ນ້ອງເນາະ ເຊັ່ນເກົ່າເຊັ່ນເຄີຍເນາະ ທີມງານຫາກິນຕາມປ່າເນາະ ມາເຈີກັນອີກຄລິບເນາະ. ມື້ນີ້ວັນທີ 18 ເນາະ 18 ສິງຫາເນາະ 18 ສິງຫາເນາະ ເປັນງານຊາປະນະກິດສົບເນາະ ມື້ນີ້ເນາະ ກະທາງແມ່ເຖົ້າຄຳເນາະ ທີ່ເພິ່ນເສຍຊີວິດໄປ ກະເລີຍຈະຊາປະນະກິດສົບມື້ນີ້ເນາະ ຢູ່ທີ່ບ້ານເວີນເນາະ ເມືອງໄຊບູລີ ແຂວງສະຫວັນນະເຂດເນາະ. ແຕ່ມື້ນີ້ບໍ່ໄດ້ຢູ່ປ່າພີ່ນ້ອງເນາະ ແຕ່ມື້ນີ້ມາຢູ່ວັດນະ ຢູ່ວັດ ຂ້າງວັດບ້ານເວີນເນາະ ຢູ່ທີ່ເຕົາວັດບ້ານເວີນເນາະ ກະເລີຍຖ່າຍໃຫ້ທາງທ່ານຜູ້ຊົມຈະໄດ້ເບິ່ງໄດ້ຊົມກັນເນາະ ການກໍ່ເຕົາເພິ່ນເຮັດແບບໃດເນາະ ແຕ່ເຮົາກະໄປເບິ່ງໄປຊົມກັນເລີຍເນາະ. ຖືວ່າກໍ່ເຕົາກໍຖືວ່າສຳເລັດເນາະ ມີການສຳເລັດ ເຫຼືອແຕ່ທີມງານເຮົາມາຕົບແຕ່ງບາດນີ້ເນາະ. ທີມງານມາຕົບແຕ່ງ ຍາດຕິພີ່ນ້ອງມາຫຼາຍເນາະ. ແຕ່ວ່າກໍ່ເຕົາ ມາ ມື້ນີ້ເຮົາມາຈັດຢູ່ທີ່ເນາະ ເຕົາຢູ່ວັດເນາະ ວັດໂພສີລັດຕະນາລາມ ບ້ານເວີນເດີ ມື້ນີ້ເນາະ. ເຮົາຕົບແຕ່ງ ທີມງານເຮົາຈັດເນາະ ຄືເກົ່າອີກແລ້ວງວດນີ້ເນາະ ແຕ່ວ່າບໍ່ໄດ້ຢູ່ປ່າຊ້າ ຢູ່ທີ່ເຕົາຢູ່ວັດມື້ນີ້ເນາະ ບໍ່ໄດ້ຢູ່ປ່າເນາະ. ມື້ນີ້ຢູ່ບ້ານມື້ນີ້. ຕາມເຄີຍ ຕາມເຄີຍ. ຫຼັງຈາກອ້ອມເຕົາແລ້ວເນາະ ເຮົາກໍໄປອ້ອມເນາະ ສະຖານທີ່ເນາະ ອ້ອມບໍລິເວນ. ນະ ຖືວ່າອ້ອມຜ້າເຮົາກໍຖືວ່າສຳເລັດການອ້ອມຜ້າເນາະ ຍັງແຕ່ປູພື້ນບາດນີ້. ອ້ອມຜ້າກໍຊິອອກມາປະມານນີ້ເນາະ ນະ ຕິດຕາມຕອນເຮົາປູທຽມ ຫຍ້າທຽມບາດນີ້ເນາະ. ຕອນນີ້ທີມງານເຮົາກຳລັງຈັດຜ້າປູ ຍາວເກີນເນາະ ຍາວ. ນີ້ຄືເຮົາປູຫຍ້າເນາະ ປູຫຍ້າທຽມກະຊິອອກ ເຮົາຊິບໍ່ໄດ້ປູເຕັມເນາະ ປູສະເພາະທາງຍ່າງເນາະ ສະເພາະທາງຍ່າງກະ ເຮົາຈະປູສະເພາະທາງຍ່າງເນາະ ຈາກນີ້ລົງ ບາດລົງມາຈາກສາລາເນາະ ເຈົ້າພາບ. ແຕ່ວ່າເຮົາຊິບໍ່ໄດ້ປູເຕັມພື້ນທີ່ເນາະ ເອົາສະເພາະທາງຍ່າງ. ຮົາປູກະຊິອອກປະມານນີ້ເນາະ, ມັນຊິບໍ່ໄດ້ເຕັມພື້ນທີ່ ເອົາສະເພາະທາງຍ່າງຢ່າງດຽວເນາະ. ຈັດໃຫ້ຊົມທຸກມຸມເນາະ. ອັນນີ້ເຮົາຕັດສະພາບປູກແລ້ວ. ອັນນີ້ເຮົາຈະມາກາງເຕັນເນາະ, ເຮົາໃຊ້ເຕັນສະໜາມເນາະ ພໍໄດ້ຫຼົບຝົນເນາະ. ຫຼັງຈາກເຮົາແຕ່ງອີ່ຫຍັງເສັດສັບລຽບຮ້ອຍເນາະ, ແຕ່ງສະຖານທີ່ເນາະ, ອ້ອມເຕົາອ້ອມຜ້າ ຖືວ່າສຳເລັດເນາະ. ງານກະຊິອອກມາປະມານນີ້ເນາະ. ຊິອອກປະມານນີ້. ບາດນີ້ເຫຼືອແຕ່ເຮົາຊິມາແຕ່ງພວກໂຕະເນາະ, ວາງດອກໄມ້ທູບທຽນຫຍັງຕ່າງໆເນາະ. ນີ້ ຕົວນີ້ເຮົາຈະມາຕົກແຕ່ງໂຕະນະ. ໂອເຄເນາະ, ຊິອອກປະມານນີ້ເນາະ. ດຽວພົບກັນຕອນບ່າຍໆເນາະ, ຕອນເຄື່ອນສົບເນາະ, ເຈີກັນ.